ມາຈ້າທຸກຄົນ, ມື້ນີ້ທິກະຊິພາມາກິນບຸບເຟຊີ້ນດາດເກົາຫຼີເນາະ, ຊື່ຮ້ານນີ້ເລີຍ ບູເຊີບຸບເຟ. ຮ້ານກະຢູ່ໄຊນາທາວເນາະ, ຕິດກັບຮ້ານອາຣິສັນເຣສຕໍຣອນເລີຍ. ກະຄືເລືອກມາກິນມື້ນີ້ກະເພາະວ່າວີກເດເນາະ ມັນຊິຖືກ, ກະຄືມີແຕ່ 32.90. ຖ້າເປັນດິນເນີກະຊິແພງຂຶ້ນ ແລ້ວກະຖ້າເປັນວີກເອັນເນາະ ກະຊິແພງຂຶ້ນຄືກັນ, ກະເລີຍມາກິນຕອນສວຍ ແລ້ວກະກິນເປັນວັນຈັນຫາສຸກເນາະ ຊິຄຸ້ມສຸດ. ປະ ດຽວເຮົາເຂົ້າໄປເລີຍ. ໂຊນແລກມາຮອດນີ້ຈ້າທຸກຄົນ, ຊີ້ນຄືແບບຫຼາຍເວີ, ໝູ ໄກ່ ງົວ ທຸກຢ່າງຈ້າ, ວາກິວດ້ານນີ້ຈ້າ. ເບິ່ງແມ ແຕ່ລະຢ່າງນະ. ອັນນີ້ກໍຄືເປັນໂຊນແຈ່ວ ແລ້ວກໍຂອງດອງກິນກັບແກ້ມເນາະທຸກຄົນ. ມີກິມຈິ ມີນັ້ນມີນີ້ ຜັກນັ້ນນີ້ເນາະ. ນີ້ຈ້າ ແຈ່ວ. ລາຍການອາຫານກໍຄືມີຈ້າ ທີ່ເດັດທີ່ທິບມັກແຮງນີ້ ໂປເຕໂຕ້ນູໂດ ແລ້ວກະໂຕນີ້ ຫຍັງເກາະ ເຕົ້າຫູ້ປານີ້ນະ ແຊບເວີທຸກຄົນ. ເຂົ້າເຈົ້າ ເຂົ້າຜັດ ຕັອກບົກກີ ນັ້ນນີ້ ນີ້ ເປັນກຳປິ້ງກະມີນີ້. ອຸ້ຍ ຫິວແລ້ວ ຫິວແລ້ວ. ຂອງທອດກໍຄືຈຸກໆຈ້າ ນີ້ ໄກ່ທອດ ເຟຣນຊ໌ຟຣາຍ ແລ້ວກະອອນຽນວິງເນາະ ໝູອັດທອດກໍມີ. ໂອ້ໂຫ ຈຸກໆຈ້າ. ປະ ດຽວທິຂໍຕົວໄປຕັກກ່ອນເດີ. ຕອນນີ້ກໍຄືຖ້າຊີ້ນສຸກເນາະ ກໍຄືກິນອາຫານກັບແກ້ມໄປຖ້າກ່ອນ. ນີ້ ຊິມ ຕັກມາຊິມທຸກຢ່າງເລີຍຈ້າ ເຂົ້າຜັດ ບໍ່ວ່າຕັອກບົກກີນັ້ນນີ້. ມາຢ່າງແລກ ຊິມເຂົ້າກ່ອນຢ່າງແລກເລີຍ. ຕອກເນາະ. ສາລີໃສ່ຊີສເນາະ. ມາຕໍ່ກັນທີ່ຂອງທອດເລີຍທຸກຄົນ. ໄກ່ສະໄປຊີເນາະ. ອອນຽນ. ໝູທອດ. ໄດ້ແລ້ວຈ້າ. ໝໍ້ກໍຄືຊິໄໝ້ແລ້ວ ເພາະວ່າລືມເບິ່ງໝໍ້. ໃຫ້ທ້າວໂຊສະເຕັບເນາະ. ຈ້ຳຫຼາຍໆເລີຍ ແຈ່ວນະແຊບໆ. ເຫັນຫຼາຍຢ່າງເລີຍເດ້ນີ້. ເອີຍ ຍົວໆເລີຍທຸກຄົນ. ມາກິນຊີ້ນງົວກັນເລີຍຈ້າ. ໂຄດນຸ້ມທຸກຄົນ. ເອີ້ນກໍ ຊີ້ນວາກິວ. ຮ້ອນ. ຕອນໃຫຍ່ໆ. ຫຼາຍຊີ້ນ ເປັນຕາແຊບເວີ. ເຊັດທີສອງມາແລ້ວ. ຮ້ອນບໍ່ຫັ້ນ? ບໍ່ຮູ້ຈັກເປົ່າຫຍັງເລີຍ. ກິມຈິຮ້ານນີ້ກະແຊບໆເດີທຸກຄົນ. ນີ້ ຂໍກິນແບບລ້າໆ ບໍ່ຈ້ຳແຈ່ວເບິ່ງ. ມັນຈ້ຳກະໂຄດແຊບ ມັນໄດ້ແບບຈຸດຊີຂອງຊີ້ນຫັ້ນນະ ແບບນ້ຳມັນອອກມາແລ້ວແບບລະລາຍໃນປາກ ແບບນຸ້ມໆ ໂອ້ຍ ອ່ະ. ສາມຊັ້ນ ໜັງໝູຍົວໆ ຊີ້ນງົວ ອັນນີ້ກະທຽມຈ້າ ຈຸກໆໄປເລີຍ. ອ່ະ ດຽວຕ້ອງກິນກ່ອນນີ້ ສາມຊັ້ນ ມາກິນດາດເກົາຫຼີກໍຄືບໍ່ພາດສາມຊັ້ນຈ້າ. ນ້ຳມັນລ້ວນໆ. ຊີ້ນງົວສະໄລ. ໜັງໝູຍົວໆ ທຸກຄົນ. ສຳລັບທຣິບນາງຮູ້ສຶກວ່າແບບມາກິນຮ້ານບຸບເຟຊີ້ແລ້ວແບບຮູ້ສຶກວ່າຄຸ້ມໄດ໋ ເພາະວ່າລາຄາ 30 ປາຍເນາະ ແລ້ວແບບກິນໄດ້ບໍ່ອັ້ນຫັ້ນນະ. ບໍ່ແມ່ນວ່າແບບປຽບທຽບວ່າຮ້ານເຂົາຊິເຈັງ ຫຼືວ່າຢ່າງໃດ ກໍຄືແບບເປັນ ຄັນສົມມຸດເຮົາໄປກິນຮ້ານແບບຮ້ານອື່ນ ເປັນອາລາຄາດຫັ້ນນະ ທີ່ບໍ່ແມ່ນບຸບເຟນີ້ ກໍຄືຈ່າຍແນ່ນອນ 30 ຕໍ່ຄົນນະ ເພາະວ່າສັ່ງຫຼາຍຂະໜາດນີ້ ແບບສັ່ງຫຼາຍຢ່າງຫັ້ນນະ ແລ້ວມັນກໍແບບຕ້ອງແພງກ່ອນ ເພາະວ່າຢູ່ນີ້ນະ ຊີ້ນຈານໜຶ່ງກໍແບບ 20 ປາຍອັບຢູ່ແລ້ວເນາະ ຊີ້ນດາດເກົາຫຼີຊີ້ນະ. ແລ້ວແຮງອັນນີ້ໄດ້ແບບໄດ້ກິນວາຣາຍຕີ້ອອຟຟູດນະ ຄືແບບມີທັງແບບໄກ່ທອດ ຕັອກບົກກີ ແລ້ວກະເຄື່ອງຄຽງອັນນີ້ຄົບແຮງ ກໍເລີຍຮູ້ສຶກວ່າຄຸ້ມ ຖ້າທຽບກັບໄປກິນອີກຮ້ານອື່ນເນາະ. ແຕ່ວ່າຮູ້ສຶກວ່າຄຸ້ມ ເພາະວ່າມັນໄດ້ກິນຫຼາຍຢ່າງ ແລ້ວກະແບບຂອງແຊບອີກຫັ້ນນະ. ທີ່ທິບມັກຢູ່ນີ້ກໍຄືນີ້ທຸກຄົນ ໄດ້ກິນຫຼາຍຢ່າງນີ້ແຫຼະ ເພາະວ່ານີ້ສະເພາະໄກ່ທອດເນາະ ທີ່ໄປກິນຢູ່ຮ້ານອື່ນເນາະ ກໍຄືຢ່າງຕ່ຳກະ 20 ປາຍອັບແລ້ວເນາະ. ແຕ່ວ່າມາກິນຮ້ານນີ້ກໍຄືກິນໄດ້ບໍ່ອັ້ນ ແລະແບບບໍ່ໄດ້ມີແຕ່ຢ່າງດຽວໃດ໋ ທັງຊີ້ນດາດ ໄກ່ທອດ ຕັອກບົກກີ ມີນັ້ນນີ້ ກ້ຽວບໍ ນັ້ນນີ້ ຄືຄົບເວີ. ສຳລັບທິບຮູ້ສຶກວ່າຄຸ້ມແຮງ. ມາຈ້າ ນີ້ ຕັອກຊີສເນາະ. ຄຳໃຫຍ່ໄປເລີຍຈ້າ. ຮ້ອນແທ້ເນາະພຸ້ນນະ. ຢຳບໍ່? ຮ້ອນ. ຕົບທ້າຍທີ່ຂອງຫວານຈ້າ ນີ້ກໍຄືຊິເປັນຂະໜົມ ແລ້ວກະກະແລັມເນາະ. ຫຍັງ? ວານິລາ.